ສະບາຍດີເດີ ສະບາຍດີເພື່ອນທຸກໆຄົນເນາະ. ມື້ນີ້ກໍມາເຮັດສວນອີກເດີ. ມື້ນີ້ກໍຈະມາໃສ່ຂີ້ງົວ ໃສ່ໝາກຖົ່ວເນາະ ມາເຮັດນຳກັນເດີ. ກໍໄດ້ສອງສາມມື້ບໍ່ໄດ້ພົບໜ້າພົບຕາກັນ ຄິດຮອດທຸກຄົນຫຼາຍເນາະ. ກໍຢ່າງທີ່ທຸກຄົນກໍຮູ້ເນາະ ກໍໄປຮຽນຕະຫຼອດ ບໍ່ມີເວລາຈະມາພົບທຸກຄົນ. ສວນເນາະ ເຮັດນຳກັນເດີທຸກຄົນ. ນີ້ໃຫ້ອັນ ນ້ອງເສຍຫຍ້າເນາະ ໃຫ້ເອື້ອຍໃສ່ຂີ້ງົວ ໃສ່ໝາກຖົ່ວ ແລ້ວໃຫ້ນ້ອງຂຸດ ໃຫ້ດິນມັນອ່ອນໆ ແລ້ວອັນຈຶ່ງໃສ່ຂີ້ງົວເນາະ. ນ້ອງສາວເປັນຜູ້ຂຸດເນາະ ແລ້ວເອື້ອຍກໍເປັນຜູ້ໃສ່ຂີ້ງົວເດີ. ອັນນີ້ແມ່ນຕົ້ນໝາກອຶເນາະ ຊິມາຂຸດດິນໃຫ້ດິນມັນອ່ອນ ແລ້ວກໍຊິໃສ່ຂີ້ງົວຊະ. ອັນນີ້ແມ່ນໝາກຖົ່ວເນາະ ຂຸດແລ້ວກໍມາເກັບໝາກຖົ່ວໄປກິນເດີ. ອັນນີ້ແມ່ນໝາກຖົ່ວດຳເນາະ. ຖົ່ວນີ້ກໍບໍ່ງາມເນາະ ເພາະວ່າບໍ່ໄດ້ມາໃສ່ຂີ້ງົວໄດ້ຫຼາຍມື້ແລ້ວເນາະ. ອັນນີ້ກໍຍັງນ້ອຍຢູ່. ອັນນີ້ແມ່ນຜັກດອກເນາະ. ກໍມາເກັບໝາກຖົ່ວ ແລ້ວກໍມາເກັບຜັກ. ໄດ້ສ່ຳນີ້ເນາະ ກໍຍັງບໍ່ຄ່ອຍມີໝາກຖົ່ວຫຼາຍ. ກໍພາທຸກຄົນມາເກັບຜັກຕະຫຼອດເນາະ. ກໍຕ້ອງຂໍໂທດທຸກຄົນຫຼາຍໆເດີ ກໍໄດ້ສອງສາມມື້ນີ້ບໍ່ໄດ້ໄປຫຍັງເນາະ. ມື້ນີ້ກໍບໍ່ທັນ ກໍມາເກັບຜັກ. ຕອນນີ້ກໍປະມານ 3 ໂມງ 4 ໂມງແລ້ວເນາະ ເພາະວ່າກໍໄປວຽກແດ່ ແລ້ວກໍມາເບິ່ງຜັກໜ້ອຍໜຶ່ງ ກໍຊິກັບເດີ. ຕອນນີ້ເອື້ອຍກໍຫົດນ້ຳໃສ່ໝາກຖົ່ວເນາະ. ເມື່ອກີ້ເຮົາກໍຂຸດແລ້ວ ເຮົາກໍມາຫົດນ້ຳໃສ່ເດີ. ເມື່ອກີ້ເຮົາກໍຂຸດແລ້ວເນາະ ແລະ ເອື້ອຍກໍມາຫົດນ້ຳໃສ່. ຕອນນີ້ກໍຈະມາເກັບຜັກ. ເອື້ອຍກໍຈະມາປ່ອຍນ້ຳໃສ່ທໍ່ຢາງຫົດຜັກເດີ. ກໍບໍ່ຄ່ອຍມີເວລາຫົດເນາະ. ແລ້ວຂ້ອຍຊິມາເກັບຜັກເດີ. ໄດ້ຫຼາຍມື້ນີ້ຜັກກາດເຮົາກໍງາມແລ້ວເນາະ ງາມຂຶ້ນ. ຈະມາເກັບຜັກອັນນີ້ໄປກິນເດີ. ອັນນີ້ກໍແມ່ນຜັກກາດເນາະ ແຕ່ອັນນີ້ແມ່ນຜັກກາດມົ້ງເດີ ອັນນີ້ນະ. ທຸກຄົນບາງຄົນກໍອາດຈະບໍ່ເຂົ້າໃຈວ່າເປັນຫຍັງຈຶ່ງເອີ້ນວ່າຜັກກາດມົ້ງເນາະ. ກໍບອກເລີຍ ອັນນີ້ແມ່ນມົ້ງເປັນຄົນມັກປູກເນາະ. ອັນນີ້ແມ່ນຜັກກາດມົ້ງເນາະ ເພາະວ່າມົ້ງຄືມັກປູກອັນນີ້ຫຼາຍ. ແລ້ວເຂົາກໍເລີຍເອີ້ນຜັກກາດອັນນີ້ແມ່ນວ່າຜັກກາດມົ້ງເນາະ. ຜັກອັນນີ້ກໍງາມຫຼາຍເນາະ. ອັນນີ້ແມ່ນເຮົາກໍປູກເດ້ ເຮົາກໍປູກ. ອັນນີ້ກໍແມ່ນເຮົາປູກຄືກັນ. ເພາະວ່າເຮົາປູກຜັກບົວ ແຕ່ຜັກບົວກໍບໍ່ງາມເນາະ ກໍເລີຍປ່ຽນມາປູກຜັກກາດກິນເອົາ. ຕອນນີ້ກໍເກັບຜັກໄດ້ຫຼາຍແລ້ວເນາະ ສ່ຳນີ້ລະເດີ. ຄິດວ່າກໍຊິພໍກິນແລ້ວເນາະ. ຊິເກັບໃຫ້ມັນຫຼາຍໆເລີຍ ຈຶ່ງໄປພໍກິນສອງສາມມື້ເນາະ. ມື້ນີ້ແມ່ນວັນສຸກເນາະ. ມື້ນີ້ແມ່ນວັນສຸກເດີ. ວັນສຸກຕອນແລງເນາະ ກໍມາເກັບຜັກກິນ ກໍມາເບິ່ງຜັກ. ໄດ້ຫຼາຍສົມຄວນເດີ ໄດ້ແລ້ວເນາະ ບໍ່ເກັບແລ້ວເດີ. ຄິດວ່າບໍ່ເກັບ ແຕ່ກໍຍັງເຮັດອັນນີ້ຕົວນີ້ເນາະ ກິນຢູ່. ເກັບອັນນີ້ແລ້ວ ແລ້ວກໍຈະບໍ່ເກັບແລ້ວເນາະ. ເທໄຫຼ ເທໄຫຼວ່າເບິ່ງ. ນ້ອງກໍມາເກັບໄດ້ຫຼາຍແລ້ວເນາະ ກໍຈະບໍ່ເກັບແລ້ວເດີ ຊິເມືອບ້ານແລ້ວເດີ. ເຈີກັນວັນໜ້າເດີທຸກຄົນ ບາຍບາຍ.